ປ້າ ຕັດພາບມາທາງພີ້ບາດທີນີ້ພີ່ນ້ອງເນາະ. ຫ້ວຍ ລາວຊິອົບພະຍົບມາຢູ່ພີ້ບໍ່ຈັກດອກ ອັນນີ້ພີ່ນ້ອງເອີຍເນາະ. ໂດຍ. ໂອ້ໂຕ ກຳລັງເຮັດຫຍັງເນາະນີ້ເນາະ? ສະບາຍດີ. ໂອ້ຍ ອໍ ເພິ່ນກຳລັງອັນວ່າຊິເຮັດຕູບນ້ອຍຄອຍຮັກບາດນີ້ພີ່ນ້ອງເອີຍ. ອ້າຍສົມຮັກເພິ່ນເນາະ. ໂດຍ. ອ້າຍສົມຮັກ ຄຳສິງ. ໂອ້ ຕະປູກະແຂງແທ້ພີ່ນ້ອງເອີຍເນາະ. ຊິເປັນຕານັ່ງໄດ້ຢູ່ບໍ່ອ້າຍ? ມັນຊິບໍ່ສະຫຼຸບຸດໆຕົກຕຸ້ຍຕາລ່າງຢູ່ບໍ່ນີ້? ເຮີ. ອໍ ໃສ່ໄມ້ຄ້ຳຕໍ່ບັດນີ້. ອັນນີ້ເຮັດຫຍັງອັນນີ້? ເຮັດຕູບ. ເຮັດຕູບ. ໂດຍ. ເວລາໄມ້ໝອກມັນມາກະນອນພີ້ເລີຍ. ນອນເຝົ້າໄມ້. ກຳລັງຂູດອັນຫວດຢູ່. ຜູ້ ພີ່ ຂູດກິນໄປນີ້ເລີຍ. ໂດຍ. ໂຕ ພີ່ນ້ອງເອີຍເນາະ ສະບາຍດີເນາະ. ໂຕ ພີ່ນ້ອງເອີຍເນາະ ຫ້ວຍ ຄືມາຄວັດເຄຍກິນເຂົ້າຄາຫວດໄປຊີ້ເນາະບາດນີ້. ໂອ້ ມັນຕິດຫວດບໍ່? ໂຕນັ້ນໜຶ້ງເຂົ້າ ພີ່ນ້ອງ ໜຶ້ງເຂົ້າ ຂວດອັນນ່າໝໍ້ຢູ່ທາງນີ້ເນາະ. ແຕ່ເຊົ້າບໍ່ໄດ້ກິນເຂົ້າ. ຫ້ວຍ ໄປເຮັດຫຍັງຄືບໍ່ກິນ? ໂອ້ ທາງນີ້ເນາະ. ອໍ ໂຕປຽກເປ້ຍມາແລ້ວພີ່ນ້ອງເອີຍ. ໃສ ສະບາຍດີ ໄດ້ຢູ່ບໍ່ລູກ? ໄດ້ແຕ່ໜໍ່ໄມ້ຂາວໆ. ປາດໂຕ. ລະບ່າວເມືອບໍ່ມື້ນີ້ບໍ່? ບໍ່ ຍັງບໍ່ທັນໄດ້ເມືອລູກ. ໂອ້ ເບິ່ງຢູ່ຫັ້ນ. ລະບ່າວເມືອ. ປາດ ໄດ້ຄ່ອຍໄດ້. ເຈົ້າບໍ່ໄດ້ອັນນີ້. ເບິ່ງ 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 ເບິ່ງຫັ້ນ ເບິ່ງຢູ່ລູກ ເບິ່ງໄວ້ເນາະ. ອອກມາເບິ່ງຢູ່ຫັ້ນ ມີແຕ່ນອດຂາວໆ ໃຫ້ກວ່າງາຊ້າງພີ່ນ້ອງເອີຍເນາະ. ງາມແທ້ອັນນີ້. ໂທ້ ທາງຄອບຄົວຂອງນ້ອງມາຍນ້ອງທາຍ ເອົາເສົາມາໃຫ້ເພິ່ນພີ່ນ້ອງເອີຍເນາະ. ປາດໂທ້ ຊິແມ່ນລາວຮັກລາວແພງຫຼາຍພີ່ນ້ອງເອີຍເນາະ. ເອົາຜ້າມາຫົ່ມໃຫ້ອີກເນາະ ນອນຢ້ານຍຸງຂົບລາວວ່າ. ເພິ່ນເລີຍເອົາຜ້າມາຕຸ້ມມາຫົ່ມໄວ້. ໂອ້ ເນາະ ພີ່ນ້ອງເນາະ. ຄົນຮ່ຳໄຮຂອງອີ່ຫຼີນີ້ພີ່ນ້ອງເອີຍ. ຜ້າບົງຜ້າບັດອັນປົກໄວ້ລາວຢ້ານຝົນຖືກເນາະ. ໂອ້ ນີ້ພີ່ນ້ອງເອີຍ. ເອົາເນາະ ມື້ນີ້ທາງບ່າວຈັນກໍເປີດພາບບັນຍາກາດມາທາງພີ້ ຝົນດິນຍ້ອຍມື້ນີ້ພີ່ນ້ອງເອີຍເນາະ. ຄືນ້ຳຕາລ່ວງນີ້ແຫຼະວ່າຊັ້ນຊະເນາະ. ໂທ້ ຝົນຟ້າດີຂະໜາດເນາະ ຝົນຕົກເບິດຄືນ ມື້ຄືນນີ້ກໍໄດ້ພີ່ນ້ອງເອີຍ. ມື້ນີ້ເບິດມື້ອີກ ຄຶ້ມແຕ່ເຊົ້າໆເນາະ. ຕອນນີ້ເປັນເວລາ 11 12 ໂມງພີ່ນ້ອງເອີຍເນາະ. ກະທາງບ່າວຈັນວົນວຽນເຂົ້າມາຫານ້ອງເພິ່ນອີກກ່ອນເນາະ. ມາມື້ນີ້ກະບໍ່ໄດ້ມີຂ່າວດົງຂ່າວດີອີ່ຫຍັງມາແຈ້ງນ້ອງເພິ່ນດອກພີ່ນ້ອງເອີຍເນາະ. ເຫັນທາງບ່າວຊຽງເພິ່ນບອກວ່າຊິສັ່ງໄມ້ມາໃຫ້ ແຕ່ວ່າງົບຄືຊິຍັງບໍ່ພໍວ່າຊັ້ນພີ່ນ້ອງເອີຍເນາະ. ເພາະວ່າທາງຄ່າໄມ້ນີ້ລວມໆເບິ່ງແລ້ວນີ້ປະມານ 24 ລ້ານກີບ. ທາງບ່າວຊຽງເພິ່ນຄືວ່າຍັງຂາດປະມານ 2 ລ້ານບໍ່ ວ່າຊັ້ນພີ່ນ້ອງເອີຍເນາະ ຫຼືວ່າຈັ່ງໃດ ກະເລີຍສະຫຼັກງັກລໍກ່ອນເນາະ. ປ້າ ຕັດພາບມາທາງພີ້ບາດທີນີ້ພີ່ນ້ອງເນາະ. ຫ້ວຍ ລາວຊິອົບພະຍົບມາຢູ່ພີ້ບໍ່ຈັກດອກ ອັນນີ້ພີ່ນ້ອງເອີຍເນາະ. ໂດຍ. ໂອ້ໂຕ ກຳລັງເຮັດຫຍັງເນາະນີ້ເນາະ? ສະບາຍດີ. ໂອ້ຍ ອໍ ເພິ່ນກຳລັງອັນວ່າຊິເຮັດຕູບນ້ອຍຄອຍຮັກບາດນີ້ພີ່ນ້ອງເອີຍ. ອ້າຍສົມຮັກເພິ່ນເນາະ. ໂດຍ. ອ້າຍສົມຮັກ ຄຳສິງ. ໂອ້ ໂອ້ ຕະປູກະແຂງແທ້ພີ່ນ້ອງເອີຍເນາະ. ຊິເປັນຕານັ່ງໄດ້ຢູ່ບໍ່ອ້າຍ? ມັນຊິບໍ່ສະຫຼຸບຸດໆຕົກຕຸ້ຍຕາລ່າງຢູ່ບໍ່ນີ້? ເຮີ. ອໍ ໃສ່ໄມ້ຄ້ຳຕໍ່ບັດນີ້. ອັນນີ້ເຮັດຫຍັງອັນນີ້? ເຮັດຕູບ. ເຮັດຕູບ. ໂດຍ. ເວລາໄມ້ໝອກມັນມາກະນອນພີ້ເລີຍ. ນອນເຝົ້າໄມ້. ໂດຍ. ໂອ້ ພີ່ນ້ອງເອີຍເນາະ. ຫາກະເຮັດເຊົ້ານີ້ບໍ່ອ້າຍນີ້? ໂດຍ ໂດຍ ໂດຍ. ເພາະວ່າວານນີ້ມາຄືຍັງບໍ່ເຫັນຊະດອກພີ່ນ້ອງເອີຍເນາະ. ໂດຍ. ອໍ ເຮັດເອງ ລົງເອງ ລົງມືເອງເລີຍກັບເມຍ. ໂດຍ. ນ້ອງຊາຍ. ເພິ່ນເມືອຢູ່ໃສແຫຼະ ທາງນ້ອງໆເພິ່ນນີ້? ຢູ່ເຮືອນຫັ້ນແຫຼະ. ຢູ່ເຮືອນຫັ້ນບໍ່? ໂດຍ. ດຽວບ່າວຈັນຊິເມືອຫານ້ອງເພິ່ນອີກຢູ່ພີ່ນ້ອງເອີຍເນາະ. ໂອ້ ພໍ່ເພິ່ນລົງມືເຮັດຊຸ້ມນ້ອຍພີ່ນ້ອງເອີຍເນາະ ຕູບນ້ອຍ ຄອຍໄມ້ເນາະ. ໂດຍ. ເພາະວ່າໄມ້ກໍກຳລັງຊິສັ່ງມາຢູ່ ແຕ່ວ່າຍັງຢ້ານວ່າມັນບໍ່ພົງບໍ່ພໍ ເພິ່ນວ່າ ບ່າວຊຽງວ່າເນາະ. ເພາະວ່າຕ້ອງລໍບ່າວໄລ ບ່າວໄລສາຍລຸຍເພິ່ນມີງົບຢູ່ 2 ລ້ານພີ່ນ້ອງເອີຍເນາະ ແຕ່ວ່າຈັກລາວຊິຂຶ້ນມາຫຼືບໍ່ ກະຕິດຕາມເບິ່ງເນາະ. ຄັນວ່າບໍ່ໄດ້ຊື້ມື້ນີ້ກະມື້ໜ້າພີ່ນ້ອງເອີຍເນາະ. ເຮັດຕູບນ້ອຍ ເຮັດຕູບພີ່ນ້ອງເອີຍເນາະ. ເຮັດແຂງເນາະ ໄມ້ເນາະ. ໂດຍ ໄມ້ລ່ຳຢູ່ເຮືອນຫັ້ນແຫຼະ. ເຈົ້າແບກມາແຕ່ພຸ້ນບໍ່? ໂດຍ ມາເອົາລົດຈັກນີ້ແຫຼະມາ. ມ້າງອັນວານນີ້ໄດ້ຈັກເສັ້ນໄມ້ເຈົ້າ? ໄມ້ສີ່ເສັ້ນ. ໄດ້ສີ່ເສັ້ນໜຶ່ງ. ໂດຍ. ໂອ້ ສີ່ເສັ້ນ ໄມ້ຄ້າງ ໄມ້ຫົກເສັ້ນ ແຕ່ວ່າໄມ້ມັນໝົດ ປວກມັນຍັກກິນຫັ້ນນະ. ເພາະວ່າປະໄວ້ພື້ນເນາະ. ໂດຍ. ຫຼາຍ ມັນກັບມັນຫຼາຍປີແຫຼະເນາະ. ໂດຍ 6 ປີ. ໂອ້ຍ ພີ່ນ້ອງເອີຍ ໃຊ້ບໍ່ໄດ້ ບ່າວຊຽງວ່າໃຊ້ບໍ່ໄດ້ ບໍ່ໄດ້ເນາະ ຕ້ອງໄດ້ຊື້ໃໝ່ເບິດເລີຍຫັ້ນ ພີ່ນ້ອງເອີຍເນາະ. ໂອ້ ພໍດີໄດ້ຊຸ້ມນ້ອຍ ອັນວ່າຢູ່ຮົ່ມຕົ້ນໝາກມ່ວງ ພີ່ນ້ອງເອີຍເນາະ ພໍໄດ້ນອນ. ໂອ້ ຄັກຢູ່ໃດ໋ ນີ້ກໍໄດ້ ຄັກໄດ໋ນີ້ ພີ່ນ້ອງເອີຍເນາະ. ຕົ້ນໄມ້ເພິ່ນຄືຊິຕິດນີ້ແຫຼະເນາະ. ໂດຍ. ຄືຊິບໍ່ເປັນຫຍັງດອກພີ່ນ້ອງ ມີແຕ່ໃຫ້ນ້ອງເພິ່ນທ່ຽວຫົດບາດນີ້. ບໍ່ຫົດເລື້ອຍປານໃດກໍໄດ້ ເພາະວ່າຝົນຕົກຕະຫຼອດຢູ່ພີ່ນ້ອງເອີຍເນາະ. ກະຫ່າງຈາກຮົ້ວກໍປະມານແມັດໜຶ່ງເນາະ ບໍ່ໄດ້ຫ່າງຫຼາຍ ເພາະວ່າເມື່ອມັນໃຫຍ່ຂຶ້ນແລ້ວກໍ ເຮົາກໍກິນນຳກັນນັ້ນແຫຼະເນາະ. ມັນຢ່ອນໄປທາງດິນເພິ່ນກະປັນກັນກິນພີ່ນ້ອງເອີຍ ກະບໍ່ເປັນຫຍັງດອກເນາະ ເພາະວ່າຕົ້ນໄມ້ເປັນຕົ້ນໄມ້ທີ່ວ່າດັດແປງມາ ເປັນຕົ້ນບໍ່ໃຫຍ່ເນາະ ບໍ່ໄດ້ໃຫຍ່. ໂອ້ ແປນກວ່າເກົ່າເພິ່ນເຮັດພີ່ນ້ອງເອີຍເນາະ ເພິ່ນປູກ ເພິ່ນສະ ເພິ່ນຖາງແຖວນັ້ນ. ມື້ວານນີ້ລົດເນາະ ໂດຍ ດຶງໄປເບິດເລີຍແຖວນີ້ພີ່ນ້ອງ ໂດຍ ຂີ້ດິນໂລມ. ລາວຖົມໃໝ່ອີກແລ້ວບໍ່ນີ້? ຖົມໃໝ່ແລ້ວ ແຕ່ນ້ຳມັນຈືດ ແຕ່ເຮືອນນ້ອງນ້ຳກະ ອໍ ກະເຮັດຈ່ອງເລີຍນີ້. ໂອ້ ມັນອັນນັ້ນນ້ຳ ເວລານ້ອງເພິ່ນອາບນ້ຳອາບຫຍັງແຫຼະ ມັນໄຫຼມານີ້ເນາະ ໄຫຼມານີ້ ແຕ່ວ່າເຮົາກໍຂຸດມາ ຕ້ອງຂຸດຄອງເດີບາດນີ້. ຂຸດຄອງແລ້ວ ຂຸດ ມັນໄດ້ເງິນໄດ້ຄຳ ເຮົາກໍຢາກຊື້ທໍ່ສ່ຳນີ້ ໃຫ້ພັງໃຫ້ມັນລົງພຸ້ນເລີຍເນາະ ລົງພຸ້ນເລີຍ. ເຮົາກໍອັນນັ້ນແຫຼະ. ໂອ້ ເພາະວ່າມັນນ້ຳນ້ອງເພິ່ນ ເວລານ້ອງ ໂດຍ ນ້ຳນີ້ເພິ່ນອາບ ເພິ່ນລ້າງຕີນລ້າງມືເນາະ ໂດຍ ໄຫຼລົງມານີ້ ມັນກໍເຂົ້າໄປພຸ້ນ ໂດຍ. ໂອ້ ເຈົ້າຕ້ອງຂຸດພີ້ບາດນີ້ເນາະ ຂຸດ ຕ້ອງໃສ່ທໍ່ເນາະ ອ້າຍເນາະ ໂດຍ ໃສ່ທໍ່ແລ້ວຄັນໄດ້ ອໍ ໄດ້ເງິນໄດ້ ຕ້ອງເອົາທໍ່ໂຕ ອັນໂຕໃຫຍ່ນະ ໂຕໃຫຍ່ ໃສ່ສ່ຳນີ້ກໍລົງນ້ຳໂຕນີ້ ຢ້ານມັນຄາເດ້ແບບນັ້ນ ຕ້ອງເອົາທໍ່ຮ້ອຍ ທໍ່ອັນນັ້ນນະ ທໍ່ສ່ຳຂານະ ສ່ຳຂາ ແລ້ວກໍ ປະມານສາມທ່ອນນີ້ກໍຮອດຢູ່ດອກພີ້ເນາະ ໂດຍ. ໂອ້ ນ້ຳອັນໄຫຼເຂົ້າພີ່ນ້ອງເອີຍເນາະ ກໍດຽວຈັ່ງຄ່ອຍເປັນຄ່ອຍໄປເນາະອ້າຍເນາະ ໂດຍ ໄດ້ຢູ່ດອກ ໄກວເອົາໄກ່ໄກວຄອງມັນມາພີ້ກ່ອນກໍໄດ້ ໂດຍ ຂຸດຄອງ ຂຸດຄອງນັ້ນແຫຼະ ແລ້ວກິນເຂົ້າກັບນ້ຳກໍຂຸດ ຂຸດໃຫ້ນ້ຳໄຫຼໄປພີ້ ໂດຍ ມັນຈັ່ງອັນນັ້ນ ໄດ້ເງິນໄດ້ຄຳບາດໜ້າບາດໃນກ່ອນ ຈັ່ງຊື້ທໍ່ໃສ່ເນາະ. ພີ່ນ້ອງ ໂຕ ເອົາ ພໍກ່ອນບໍ່ບາດນີ້ ຊິເມືອຫາກິນເຂົ້າບໍ່ບາດນີ້? ໂດຍ ໂດຍ. ເອີຍ ພີ່ນ້ອງເອີຍເນາະ ນີ້ ແຕ່ເຊົ້າກໍທັນກິນເຂົ້າ ກິນກໍແບບອຸ່ນທ້ອງຊື່ໆນະ ກິນບໍ່ມີແນວອາຫານກິນກໍໄປເລີຍແຫຼະ ເຮັດນີ້ແຫຼະ ນ້ອງທາກໍເມືອຫັ້ນແຫຼະ ເມືອຫາກິນເຂົ້າແລ້ວເນາະ. ໄປ ສະເມືອເຮືອນພຸ້ນແຫຼະບາດນີ້ພີ່ນ້ອງເອີຍ ເມືອເບິ່ງນ້ອງເພິ່ນກ່ອນ. ມື້ວານນີ້ຄືວ່າເຫັນໄຫ້ນ້ຳຕາຍ້ອຍຢູ່ວ່າຊັ້ນ ຈັກເພິ່ນເປັນຜິສັງເນາະ. ກະເມືອຖາມເມືອໄຖ່ເພິ່ນກ່ອນ ຄວາມຮູ້ສຶກຂອງນ້ອງເພິ່ນເນາະ ດີໃຈບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ໂດຍ ນີ້ລົດຈັກຄູ່ກາຍຂອງພໍ່ເພິ່ນອັນນີ້ພີ່ນ້ອງເອີຍ. ສູ້ຊີວິດຂະໜາດ ລົດຈັກກໍໄດ້ເນາະ. ຊື້ເບາະ ອັນນີ້ຊື້ໃໝ່ນະບໍ່ ເບາະນີ້? ຊື້ໃໝ່ແລ້ວ. ໂອ້ ໄດ້ໃໝ່ແລ້ວ ມື້ເອົາເງິນໃຫ້ເພິ່ນມື້ນັ້ນພີ່ນ້ອງເອີຍ. ໂດຍ. ຄືຢູ່ບາດນີ້ເນາະ. ໂດຍ. ມັນກໍຄືຊິບໍ່ເຈັບກົ້ນປານໃດບາດນີ້ພີ່ນ້ອງເອີຍ. ໄປ ມາພໍ້ກັນຢູ່ເຮືອນເດີ. ໂອ້ ເພິ່ນກຳລັງຊິເຮັດອັນວ່າຕູບນ້ອຍຄອຍໄມ້ ພີ່ນ້ອງເອີຍ ເພິ່ນວ່າເນາະ ຕູບນ້ອຍຄອຍອັນ ຄອຍຮັກ ພີ່ນ້ອງເອີຍ ອ້າຍສົມຮັກ ຄຳສິງ ເພິ່ນ ໄປເນາະ ເມືອຫານ້ອງເພິ່ນຢູ່ທາງເຮືອນກັນເລີຍ ພີ່ນ້ອງເອີຍເນາະ. ຖາມໄຖ່ເບິ່ງກ່ອນ ມື້ນີ້ເປັນຈັ່ງໃດ ນ້ອງເພິ່ນບໍ່ໄດ້ເຂົ້າມາຫາເພິ່ນເບິດມື້ ມື້ນີ້ກໍໄດ້ ພີ່ນ້ອງເອີຍເນາະ. ໄປເນາະ. ລົດຂີ່ຫ້າງ ພີ່ນ້ອງເອີຍເນາະ ມໍເຕີໄຊຫ້າງວ່າຊັ້ນຊະ ຄູ່ຄອບຄົວຂອງນ້ອງເພິ່ນ. ເຮັດສຽງສະໜັ່ນບ້ານເນາະ ລົດເພິ່ນ. ຄວັນກຸບໆ. ພີ່ນ້ອງເນາະ ຕັດພາບບັນຍາກາດມາທາງພີ້ເນາະ ເຮືອນຊານບ້ານຊ່ອງ ຫຼັງອັນຜຸພັງຂອງນ້ອງມາຍນ້ອງທາຍ ພີ່ນ້ອງເອີຍເນາະ ຄຸ້ນຫູຄຸ້ນຕາກັນດີເນາະ ທ່ຽວແວະມາຫານ້ອງເພິ່ນຈົນຮອດທຸກມື້ນີ້ ພີ່ນ້ອງເອີຍເນາະ. ນີ້ແຫຼະບ້ານຫຼັງໜຶ່ງເນາະ ຢູ່ກັນນີ້ປະມານເຈັດແປດຄົນວ່າຊັ້ນ ພີ່ນ້ອງເອີຍເນາະ ອາໄສຢູ່ໃນບ້ານຫຼັງນ້ອຍໆຫຼັງນີ້ເນາະ ກະຄອງຄອຍ ພີ່ນ້ອງເອີຍ ທາງບ່າວຈັນກະຢາກເຫັນຄວາມສຳເລັດເນາະ ເຮັດເຮືອນເຮັດຊານໃຫ້ນ້ອງເພິ່ນ ເນລະມິດໃຫ້ຄອບຄົວນີ້ໄດ້ບ້ານອັນຢ່າງໃຫຍ່ແໜ້ນໜາຂຶ້ນກວ່ານີ້ວ່າຊັ້ນຊະ ພີ່ນ້ອງເນາະ. ກະຕິດຕາມເບິ່ງຊົມກັບບ່າວຈັນເດີ ພີ່ນ້ອງເດີເນາະ. ອີກມາປຸບກະເຮັດແນວກິນເນາະ. ເອົ້າ ນ້ອງມາຍເພິ່ນໄປທາງໃດຊັ້ນນີ້? ໄປຫາໜໍ່ໄມ້ກັບບ່າວຊຽງ. ໄປຫາໜໍ່ໄມ້ແລ້ວ. ໂດຍ. ຕາຍ ພີ່ນ້ອງເອີຍເນາະ ປ້າ ເຊົ້ານີ້ກໍໄປຫາໜໍ່ໄມ້ກໍຂາຍແລ້ວ. ຫິວເຂົ້າ ຊິເຮັດຫຍັງກິນບາດນີ້? ເຮັດໝີ່ຫັ້ນແຫຼະ. ຊິຕົ້ມໝີ່. ໂດຍ. ອໍ ໝີ່ສອງຫໍ່ ພີ່ນ້ອງເອີຍ ກິນກັບສອງເຖົ້າເພິ່ນເນາະ. ເປົ່າຟືນເປົ່າໄຟບາດນີ້ ພີ່ນ້ອງເອີຍ ກອງກົ້ນກົ້ນມັນຢູ່ ເຮັດ ໄມ້ໂຕເຈົ້າມ້າງອອກມື້ວານນີ້ໃສ ໄວ້ໃສ ຢູ່ບ່ອນເກົ່ານີ້ບໍ່? ໂດຍ. ໂອ້ ນີ້ບໍ່ໄມ້ເຈົ້ານະ? ມັນນັ້ນເບິດແຫຼະເນາະ ມັນໝຸ່ນເບິດແຫຼະເນາະ. ໝຸ່ນແລ້ວ ແຕ່ສີ່ໂຕຍັງເຫຼືອ. ນີ້ ອັນນີ້ສີ່ໂຕນີ້ແຫຼະ. ສາມສີ່ໂຕນີ້ ໂຕນີ້ກະໝຸ່ນແລ້ວ ໂຕນີ້ ໂຕນີ້ກະບາງ ໂຕນີ້ ບາງບົນກາງເລີຍ ບາງ. ເສົາມັນນີ້ເດ້ຊັ້ນເນາະ ເສົານີ້ຊິເຮັດ ເອົາໄປເຮັດຫຍັງເດ້ບາດນີ້ ພີ່ນ້ອງເອີຍ? ເສົາເພິ່ນນີ້ ເພາະວ່າເພິ່ນຊື້ໃໝ່ແລ້ວເສົາເນາະ. ອັນນີ້ກໍເປັນເສົາໄມ້ແກ່ນຄັກດີໆເດ້ນີ້ ພີ່ນ້ອງເອີຍເນາະ. ເອົາໄວ້ເຮັດຫັ້ນເຮັດນີ້ກໍໄດ້ເນາະ. 55 ກໍໄດ້ເດ້ ໄດ້ແບບ ຄຳວ່າເຮົາໄປປາດເຮັດເປັນຫຼ່ຽມເນາະ. ໂດຍ. ແຕ່ວ່າເສົາແບບນີ້ກໍງາມເດ້. ງາມ ເຮັດເປັນອັນເຮືອນເສົາກົມກໍຄັກຄືກັນເດ້. ຄັກແລ້ວ ຄັນແບບເຂົາໄດ້ເງິນໄດ້ຄຳ ເຂົາເຮັດກໍທາສີກໍຄັກກວ່າ. ທາສີສະແລັກເນາະ. ໂດຍ. ສີໄມ້ເຂົ້າໄປຫັ້ນ ບ້າ ພີ່ນ້ອງເອີຍ ຄັກແລ້ວ. ໂອ້ຍ ບາດຍັງບາດເຈັງ ລຸ່ມເປັງຫຼວງຫັ້ນ. ເອົາ ບໍ່ເປັນຫຍັງ ພີ່ນ້ອງເອີຍເນາະ ກະຕິດຕາມເບິ່ງເນາະ ຈັກເທື່ອໄວ້ເຮັດເຮືອນຄົງເຮືອນຄົວອີກບາດແຫຼະທາງໜ້າ. ເອົາໄວ້ຫັ້ນແຫຼະ. ເອົາ ຖ້ານ້ອງມາຍເພິ່ນຫາໜໍ່ໄມ້ມາກ່ອນ ພີ່ນ້ອງເອີຍ. ໄປເບິດສອງເອື້ອຍນ້ອງເພິ່ນບໍ່? ໂດຍ. ຊິເປັນໄດ້ກິນຍ້ອນຢູ່ບໍ່ເນາະ ບ່າວຊຽງເພິ່ນນີ້ເນາະ. ຄັກແລ້ວຊະ ພີ່ນ້ອງເອີຍ. ນຳເພິ່ນ ເພື່ອພາດແນວໃດມັນຢາກເຮັດແນວໃດກໍນອນ ມັນກໍເບິ່ງ. ແຕ່ກີ້ກໍບ່າວລາວເພິ່ນນະ ສອນປາ. ເອົາຕົ້ມໝີ່ກິນຊະເດີ ຊະເດີ. ເຮົາບໍ່ໄດ້ຊື້ແນວມາໃຫ້ຊ້ຳ ບໍ່ໄດ້ຊື້ແນວກິນມາຝາກຊ້ຳມື້ນີ້ ພີ່ນ້ອງເອີຍເນາະ. ອອກມາແຕ່ເຮືອນນ້ອງສອນປຸບກໍມາເລີຍເນາະ. ຟັງເບິ່ງຊ່ວງອັນບ່າຍເດີ ຊິເຂົ້າມາຫາອີກເດີ. ເອົາ ໄປກ່ອນຊະອ້າຍເດີ. ສະບາຍດີ ສະບາຍດີ. ກິນເຂົ້າຊະ ກຳລັງໜຶ້ງ. ເອົາ ກິນໄດ້ແລ້ວ ເຮົາໄດ້ແລ້ວ. ຕ່ນີ້ແຫຼະບໍ່ມີ. ໄປຫາໄປກາງເຂດກາງຄືນກະບໍ່ໄດ້. ເອົາ ພີ່ນ້ອງເນາະ ກະນີ້ແຫຼະ ສະພາບບ້ານຫຼັງເກົ່າຂອງນ້ອງເພິ່ນ. ໂອ້ ພີ່ນ້ອງເອີຍ ພີ້ ທາງພີ້ເນາະ ສຽງປັດຫ້ອງນ້ຳຄວກໆຢູ່. ໂອ້ ມາຢ້ຽມມາຢາມເບິ່ງເພິ່ນກ່ອນ ທາງປະຕູເພິ່ນທາງນີ້ ພີ່ນ້ອງ ເພິ່ນເຮັດໃດເດ້ຢູ່ເນາະ. ເຮືອນລາວງາມເດ້ພີ່ນ້ອງເອີຍເນາະ ສະອາດສະອ້າງດີເນາະ. ໂອ້ຍ ກຳລັງເຮັດຫຍັງເນາະບາດນີ້? ກຳລັງຂູດອັນຫວດຢູ່. ຜູ້ ຂູດກິນໄປນີ້ເລີຍ. ໂທ້ ພີ່ນ້ອງເອີຍເນາະ ສະບາຍດີເນາະ. ໂທ້ ພີ່ນ້ອງເອີຍເນາະ ຫ້ວຍ ຄືມາຂວັດເຄຍກິນເຂົ້າຄາຫວດໄປຊີ້ເນາະບາດນີ້. ໂອ້ ມັນຕິດຫວດບໍ່? ໂຕນັ້ນໜຶ້ງເຂົ້າ ພີ່ນ້ອງ ໜຶ້ງເຂົ້າ ຂວດອັນນ່າ ໝໍ້ຢູ່ທາງນີ້ເນາະ. ແຕ່ເຊົ້າບໍ່ໄດ້ກິນເຂົ້າ. ຫ້ວຍ ໄປເຮັດຫຍັງຄືບໍ່ກິນ? ໂດຍ. ໂອ້ ເຮັດຄອກໄກ່. ໂດຍ. ອໍ ໄປຕັດໄມ້ແຕ່ເຊົ້າ. ໂອ້ ເພິ່ນຊິເຮັດຄອກໄກ່ ເພິ່ນຊິລ້ຽງໄກ່ບໍ່? ໂດຍ. ອໍ ມາ ພາມາເບິ່ງຢູ່ຫັ້ນ ພາມາເບິ່ງແດ່. ໂອ້ ບໍ່ໄດ້ກິນເຂົ້າແຕ່ເຊົ້າພຸ້ນ ກິນເຂົ້າຄາຫວດເດ້ບາດນີ້ພີ່ນ້ອງເອີຍເນາະ. ຄັກແລ້ວອັນນີ້ ໄມ້ ຕົ້ມລູກໄມ້. ອັນນີ້ເຮືອນຄົວເນາະ ໂຕນີ້ເນາະ. ໂດຍ ໂດຍ. ໂອ້ ລາວເຮັດເອງລາວເດ້ພີ່ນ້ອງເອີຍ ນັກເລງພໍເດີເນາະ ຕູ້ 7 ປີເພິ່ນນີ້. ປາດໂທ້ ໝ່ອງຈູຟືນຈູໄຟເນາະ. ອັນນີ້ຫ້ວຍ ຄອກ ອັນນີ້ຄອກຫຍັງຊະໂຕນີ້? ຄອກໄກ່. ຄືເຮັດນ້ອຍແທ້? ເຮັດນ້ອຍ ໃຫ້ປ່ອຍແລ້ວໄກ່ໂຕ ເທົ່າໂຕ. ແຕ່ວ່າມາເຮັດຢູ່ພີ້ອີກບາດນີ້. ເອີ ນີ້ເຮັດ ອາຊຽງຢາກຊື້ແຕ່ 10 ໂຕ. ໂອ້ ພີ່ນ້ອງ ໂອ້ ນີ້ກໍເພິ່ນຕໍ່ທໍ່ມາພີ້ແລ້ວນີ້ເນາະ. ໂດຍ ໂດຍ ໂດຍ. ວ້າ ມາອາບນ້ຳຢູ່ພີ້ເລີຍບາດນີ້. ໂດຍ. ຄັກແລ້ວອັນນີ້ ເອົາສັງກະສີໂຕເກົ່ານີ້ບໍ່? ໂດຍ ໃສ່ສັງກະສີໂຕເກົ່ານີ້ແຫຼະ. ແລ້ວເຮົາ ໂອ້ໂຫ ລາວເຮັດເອງລາວນີ້ພີ່ນ້ອງເອີຍເນາະ ຄັກແລ້ວນີ້. ນີ້ ແລ້ວເຮົາໂປດຽວນີ້ ໂປດຽວນີ້ ໃສ່ ຢ່າງອັນນີ້ເຮົາບໍ່ໄດ້ແບກເອົາເມືອ. ໃສ່ນີ້ລະ ຕ້ອງເອົາແບກອັນນີ້ມາອີກ. ໂດຍ ເນາະ ແຕ່ໃສ່ນີ້ເລີຍ. ຕ້ອງເອົາມາເຮັດໃຫ້ມັນຄົບກ່ອນເນາະ. ໂດຍ. ໂອ້ ເບິ່ງຫັ້ນ ຂຶ້ນເບິ່ງກ່ອນເດີ. ໂດຍ ໂດຍ. ອໍ ໂທ້ ລາວເຮັດຄອກໄກ່. ໂອ້ ເຮັດຄອກໄກ່ກໍຊິປູໃຫ້ເພິ່ນຄັກແນ່ແທ້. ມັນກໍຂີ້ມັນ ມັນກໍບໍ່ຕົກລົງພື້ນແລ້ວບໍ? ບໍ່ໄດ້ແລ້ວ. ມັນກໍຈົ່ງທາງໃຫ້ເພິ່ນລົງນຳແຫຼະເນາະ. ໂດຍ. ໂທ້ ພີ່ນ້ອງເອີຍ ອັນນີ້ຄືປ່ອຍ ປ່ອຍກວ້າງໆຊ່ຳນີ້. ນີ້ເຮົາຢາກເຮັດ ເພິ່ນມີລູກມີໄກ່ເອົາໄວ້ຢູ່ນີ້. ອັນໝ່ອງຮັງໄກ່. ໂດຍ. ໝ່ອງໄຂ່ມັນເນາະ. ໂດຍ. ໂອ້ ເຮົາເຮັດແບບນີ້. ແກງນີ້ໄກ່ຢູ່. ໂອ້ ພີ່ນ້ອງເອີຍ ໂອ້ ຄັກເນາະ ລາວເຮັດເນາະ. ໂດຍ ພໍດີເບິດເລີຍ ແຜ່ນອັນນ່າ ທີ່ດິນຂອງລາວນີ້ ພີ່ນ້ອງເອີຍ. ໂດຍ ປະຕູເພິ່ນເນາະ. ໂທ້ ໂອ້ ທາງ FC ບ່າວຈັນເພິ່ນນີ້ໃສ່ຕະຫຼອດ ກາງຄ່ຳກາງຄືນບໍ່ມີຖອດເນາະ ເສື້ອໂຕນີ້ເນາະ. ຊິແມ່ນລາວມັກແຮງເນາະ. ໂອ້ຍ ງາມ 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 ພີ່ນ້ອງເອີຍ. ໂອ້ ສະບາຍດີ. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ. ກິນເຂົ້າກັບຫຍັງມື້ນີ້? ບໍ່ມີອາຫານກິນ. ບໍ່ມີອາຫານ. ໂດຍ. ອ້າວ ພີ່ນ້ອງເອີຍ ມີແຕ່ແກງໜໍ່ໄມ້ນີ້ແລ້ວເນາະ. ໂດຍ. ໂອ້ ພີ່ນ້ອງເອີຍ ຫ້ອງນ້ຳຫ້ອງໃນລາວເນາະ ສະອາດສະອ້າງດີບາດນີ້. ລູກເຕົ້າແຕ່ລະຄົນກໍໃຫ້ເພິ່ນເຂົ້າຫ້ອງນ້ຳເດີ. ໂດຍ. ບໍ່ໃຫ້ໄປຖ່າຍທາງອື່ນເດີ. ໂດຍ. ເນາະ. ໂດຍ. ມັນຈັ່ງຖືກຫຼັກອະນາໄມ ມີຫ້ອງນ້ຳ ເຮົາຕ້ອງເຂົ້າຫ້ອງນ້ຳບາດນີ້. ໂອ້ ຜູ້ລາວຕາກຊົງຕາກເສື້ອລາວ ພີ່ນ້ອງເອີຍ ເປື້ອຢູ່ທາງນັ້ນເນາະ ສະອາດສະອ້າງ. ລາວກໍຈັກແລ້ວບາດນີ້ ພີ່ນ້ອງເອີຍເນາະ. ຄັກໆໆເນາະ. ໄປຊັ້ນ ພໍ່ຕູ້ ເຮົາໄປປະກ່ອນເດີບາດນີ້ເດີ. ດຽວຊິມາຢ້ຽມມາຢາມໃໝ່. ດຽວບ່າວຊຽງເພິ່ນຊິຊື້ໄກ່ມາໃຫ້ບໍ່? ໂດຍ ໂດຍ. ເພິ່ນວ່າຊິຫາຊື້ໄກ່ມາໃຫ້ມື້ອື່ນ ເພິ່ນວ່າ ພີ່ນ້ອງ ເຫັນເພິ່ນຖາມຫາແຫຼ່ງໄກ່ຢູ່ເນາະ. ຖ້າລຸ້ນເບິ່ງມື້ອື່ນຊິມີຜູ້ມີແມ່ຈັກໂຕເນາະ. ໂອ້ຍ ເອົາໆ ພີ່ນ້ອງເອີຍ ສະອາດດີເຮືອນລາວເນາະ ຜູ້. ໂອ້ ແຕ່ວ່າດິນແຮ່ກັບຊາຍເຫຼືອຫຼາຍເດ້ຂອງລາວນີ້ ພີ່ນ້ອງເອີຍເນາະ. ຊາຍກໍເຫຼືອກອງບັກໃຫຍ່ເນາະ. ຊື້ປູນມາເທໜ້າບ້ານເລີຍ ບໍ່ໃຫ້ມັນເປື້ອນ. ເທເບິດນີ້. ຄົນມີເງິນ ຄົນມີເງິນຂາຍໝົດ. ນີ້ເທໃຫ້ມັນກ້ຽງເບິດນີ້ ເລີນນີ້ ບໍ່ໃຫ້ມັນເປັນຂີ້ຕົມເນາະ. ນີ້ເທ ຄຳນັ້ນກໍເທນີ້ ແຕ່ບັນໄດເຈົ້າມາພີ້ ທາງຂຶ້ນມັນຈັ່ງບໍ່ເປື້ອນເນາະ. ເພາະວ່າຊາຍລາວຍັງຫຼາຍຊ້ຳ ພີ່ນ້ອງເອີຍເນາະ. ແຕ່ເສຍດາຍ ເອົ້າເນາະ ກະດີອົກດີໃຈນຳລາວ ພີ່ນ້ອງເອີຍ ທີ່ວ່າລາວມີມື້ນີ້ໄດ້ເນາະ ພີ່ນ້ອງເນາະ. ກະຂອບອົກຂອບໃຈເບິດສູ່ຜູ້ສູ່ຄົນ. ແບບເຮືອນນີ້ກະຊິເອົາແບບເຮືອນນີ້ແຫຼະ ພີ່ນ້ອງເອີຍ ໃຫ້ນ້ອງມາຍ ແຕ່ວ່າຊິເຮັດແບບປະຕູປະຕ່າງນີ້ ຊິເຮັດຕ່າງກັນແດ່ໜ້ອຍໜຶ່ງເນາະ. ຊິເຮັດແບບຊົງ A ຊົງໂຕ L ພີ່ນ້ອງເອີຍ. ແລ້ວກະປະມານນັ້ນເນາະ. ກະຕິດຕາມເບິ່ງ ຕິດຕາມເບິ່ງ ຕິດຕາມເບິ່ງ ເພາະວ່າຊິເຮັດປະຕູທາງເຂົ້າແຕກຕ່າງກັບຂອງປະຕູເພິ່ນວ່າຊັ້ນຊະ. ແຕ່ວ່າຊົງເຮືອນນີ້ຂະໜາດນີ້ເນາະ 3 3 9 9 ເສົາ ກະນ້ອຍໃຫຍ່ກະສ່ຳນີ້ແຫຼະ ພີ່ນ້ອງເອີຍ. ຮູບຊົງຫຼັງຄານີ້ເອົາປະມານນີ້ເນາະ ແຕ່ວ່າຊິເຮັດແຕກຕ່າງກັນໜ້ອຍໜຶ່ງເນາະ ເຮັດເປັນ ເອົາ ດຽວຕິດຕາມເບິ່ງ ພີ່ນ້ອງເອີຍ ຍັງເບິ່ງບໍ່ອອກເນາະ. ດຽວຊິວາດແຜນໃຫ້ພີ່ໃຫ້ນ້ອງເບິ່ງຊົມແລ້ວກັນ ວ່າແບບເຮືອນແບບຊານຂອງນ້ອງມາຍນ້ອງທາຍເພິ່ນຊິອອກມາຮູບຊົງແບບໃດ ພີ່ນ້ອງເອີຍເນາະ. ກະລໍງົບປະມານ ຍັງຄິດບໍ່ອອກ ຖ້າບໍ່ມີງົບປະມານໃນການເຮັດ ພີ່ນ້ອງເອີຍເນາະ ຕ້ອງມີຄ່າສ້າງຄ່າຫຍັງກ່ອນ. ດຽວບ່າວຈັນຊິວາດແຜນຂຶ້ນໃຫ້ພີ່ໃຫ້ນ້ອງເບິ່ງຊົມເດີ ພີ່ນ້ອງເດີ. ຈັກມັກບໍ່ມັກນຳຈັ່ງໃດກະຕິດຕາມເບິ່ງເນາະ ພີ່ນ້ອງ. ສຳລັບຄລິບນີ້ ບ່າວຈັນຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນ ແລ້ວເຈີກັນໃໝ່ອີກຄລິບໜ້າເດີ. ສະບາຍດີ ສະຫວັດດີ ພີ່ນ້ອງເອີຍເນາະ ເບິດສູ່ຜູ້ສູ່ຄົນ. ໄປ ໂອ້ ສຽງຕຳຄົກປຸກປຸກເປັກຢູ່ທາງນັ້ນ. ໂອ້ ກຳລັງຊິປິດຄລິບ ພີ່ນ້ອງເອີຍ ມາແລ້ວທາງນີ້ເນາະ. ປ້າ ໂຕປຽກເປ້ຍມາແລ້ວ ພີ່ນ້ອງເອີຍ. ໃສ ສະບາຍດີ ໄດ້ຢູ່ບໍ່ລູກ? ໄດ້ແຕ່ໜໍ່ໄມ້ຂາວໆ. ປ້າໂຕ ລະບ່າວເມືອບໍ່ມື້ນີ້ບໍ່? ບໍ່ ຍັງບໍ່ທັນໄດ້ເມືອລູກ. ໂອ້ ເບິ່ງຢູ່ຫາ ລະບ່າວເມືອ. ປ້າ ໄດ້ຄ່ອຍໄດ້ ເຈົ້າບໍ່ໄດ້ອັນນີ້. ເບິ່ງ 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 ເບິ່ງຫັ້ນ ເບິ່ງຢູ່ລູກ ເບິ່ງໄວ້ເນາະ. ອອກມາເບິ່ງຢູ່ຫັ້ນ ມີແຕ່ນອດຂາວໆ ໃຫ້ກວ່າງາຊ້າງ ພີ່ນ້ອງເອີຍເນາະ. ງາມແທ້ອັນນີ້. ພີ່ ໂທ້ ຜູ້ໃສ ຜູ້ເປັນເອື້ອຍເພິ່ນເດ້. ອໍ ຜູ້ເປັນເອື້ອຍກໍປຽກເປ້ຍມາແຫຼະ ພີ່ນ້ອງເອີຍເນາະ. ໂອ້ ມາເບິ່ງ ມາເບິ່ງ ມາເບິ່ງເນາະ ເບິ່ງກ່ອນ ເບິ່ງກ່ອນ ຕ້ອນຮັບນ້ອງເພິ່ນກ່ອນ. ໃສບໍ່ຊຽງເດ້ ໄປຖິ້ມລາວໄວ້ທາງໃດ? ພຸ້ນບໍ່? ອໍ ເຈົ້າວ່າຫຼົງປ່າແລ້ວໄປຈັກຫັ້ນ ພີ່ນ້ອງເອີຍເນາະ. ຍຸງຫາມລາວໄປແລ້ວໄປຈັກ ລາວບໍ່ເຄີຍເຂົ້າປ່າເດ້ນະເນາະ. ສະບາຍດີເນາະ. ສະບາຍດີປ້າລຸງເຮົາ. ໂດຍ ເອົາ ໂອເຄເນາະ. ເອົາເມືອເຮັດອີ່ໃດກິນບາດນີ້? ຊິເອົາໄປຂາຍບໍ່ ຫຼືວ່າຊິຕົ້ມກິນລູກຫຼ້າ? ເອົາຕົ້ມເນາະ ແກງແຊບເລີຍແບບນີ້ເນາະ. ເອົາໄປປ່ຽນຊົງປ່ຽນເສື້ອຊະກ່ອນຊະເດີ ທາງເຈົ້າເດີ. ໂອ້ຍ ມາພໍ້ອັນນ້ອງເພິ່ນມາແຕ່ຫາໜໍ່ໄມ້ ພີ່ນ້ອງເອີຍເນາະ. ປຽກເປ້ຍເບິດເນາະ. ໂອ້ ໄປຫາດິນນ້ຳນະອັນນີ້ ພີ່ນ້ອງເອີຍເນາະ. ໄປເນາະ ຫາກິນເຂົ້າກິນນ້ຳເດີ. ເຈົ້າ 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 ເອົາເລີຍ ເອົາເລີຍ. ເຫັນໝີ່ລາວສອງຫໍ່ ພີ່ນ້ອງເອີຍເນາະ ຕົ້ມກັບເມຍລາວສອງຄົນ. ບໍ່ມີແນວກິນແລ້ວວ່າ. ປາດໂທ້ ໄປ ພີ່ນ້ອງເນາະ ລ່ຳລາກ່ອນຄລິບນີ້ ເຈີກັນໃໝ່ຄລິບໜ້າເດີ. ສະບາຍດີ.